ກາບສະບາຍດີ ສະບາຍດີ ແລະ ສະຫວັດດີ. ໄປທາງໃດແຫຼະ? ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ບ່າວຈຳມ່ຳກະໃຕ້ຕົ້ນແມ່ເຖົ້າ ເພິ່ນກະມາຫາ ບໍ່ມີນ້ຳມັນລົດໄປສົ່ງແມ່ເຖົ້າໃຕ້ຕົ້ນ ເພິ່ນເລີຍຍ່າງເມືອກັບນ້ອງຕຸ່ນ. ຖ້າກະບາບບ່າວກະຈຳມ່ຳ ບໍ່ມີນ້ຳມັນອີ່ຫຼີ ພໍ່ແມ່ພີ່ນ້ອງເອີຍ ຂໍໂທດນຳຫຼາຍໆ. ເພິ່ນຍ່າງມາຫາ ພໍດີເພິ່ນຍ່າງເມືອແຫຼະກັບນ້ອງຕຸ່ນ. ນີ້ບັນຍາກາດ ຖ້າກະບາບເພິ່ນ ມາມເອີຍ ມາມາມ ຢູ່ເຮືອນບໍ່ວະ? ຢູ່ ຢູ່ ໄປສົ່ງແມ່ເຖົ້າແດ່. ໂອ້ຍ ເຮົາກໍບໍ່ມີນ້ຳມັນ ຮອດຊິໄປທາງໃດ ມີແຕ່ໄດ້ຖ່າຍຄລິບແຕ່ຢູ່ໃນເຮືອນນີ້ແຫຼະ. ແຕ່ກະບາບແມ່ເຖົ້າກັບນ້ອງຕຸ່ນ ເພິ່ນມາດາມເທື່ອດາມທີ ກໍບໍ່ມີນ້ຳມັນໃສ່ ໄປຮອດແຕ່ກັບມາບໍ່ໄດ້ ຢ້ານໄດ້ຈູງ ບໍ່ມີເງິນພໍກີບເລີຍ. ນີ້ເນາະ ກໍມາເກັບຜັກກັບມັນປ້າແຕງກັບແມ່ນ້ອງໂຕໂນ່ ແລ້ວກໍໂຕໂນ່. ແຕ່ກະບາບແມ່ເຖົ້າເນາະ ລາວໃຫ້ໄປສົ່ງ ເຮົາກໍບໍ່ມີນ້ຳມັນ. ບໍ່ໄດ້ໄປທາງໃດ ມັນໄປສົ່ງແມ່ເຖົ້າຢູ່ ບໍ່ມີນ້ຳມັນ. ເຮັດບໍ່ອອກເລີຍ. ນີ້ກໍຫາກິນໄປ ມີຫຍັງກໍກິນໄປເນາະ ແມ່ນ້ອງໂຕໂນ່. ກໍໄດ້ໄກ່ປ້າແຕງຫັ້ນແຫຼະ ໄດ້ກິນພໍເຫຍື່ອໄປ. ບົດແດ່ ຕອນນີ້ກໍຄຶ້ມຢູ່. ໂອ້ຍ ແມ່ເຖົ້າເອີຍ ຢາກໄປສົ່ງຢູ່ ເພິ່ນກໍເລີຍຍ່າງເມືອແຫຼະ. ເຫັນລົດກາຍທາງວ່າ ເຈົ້າຂໍຂຶ້ນນຳເພິ່ນເດີແມ່ເຖົ້າເດີວ່າ. ນີ້ໄມ້ທາງໜ້າແຮງຫຼາຍເດ້ເຮີ້ຍ. ໄວ້ຍາມຝົນ ໄວ້ດັງຟືນນະເນາະເຮີ້ຍ. ເອົາ ດັງໄຟ. ຕອນນີ້ເວລາ 4 ໂມງເຄິ່ງ ເຂົາວ່າມີເດີ ປ່ານີ້ເນາະເຮີ້ຍ. ໂອ້ ໂຕໂນ່ແຮງນ້ອຍ ໂຕໂນ່ໃສ່ໝວກພ້ອມໄດ໋ ລູກຊາຍພໍ່. ນີ້ເຂົ້າມາກໍເປັນເດີ່ນເລີຍ ນ້ຳໜອງເຕັມເລີຍເຮີ້ຍ. ປາຄໍ່ ແລະ ປາດຸກເນາະເຮີ້ຍເນາະ. ນີ້ ສະບາຍດີລູກໂຕໂນ່ ໂຕໂນ່ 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 ຫັນໜ້າມາ. ສະບາຍດີ. ສະບາຍດີ. ມາເກັບຍອດຜັກຫຍັງ? ມາເກັບຍອດຜັກ ໝາກບວບ. ໝາກບວບ. ໜູຢູ່ກັບອີ່ແມ່ສອນເດ້ ໜູຍັງບໍ່ເຫັນ. ຈັກໜ້ອຍຈຶ່ງໄປໃຫ້ອີ່ແມ່ໃສ່ເດີ. ຍ່າງໄປລູກ. ພີ້ນາພີ້. ແຮງເດັດນີ້ແຮງຊິແຕກ ແຮງແຕກ ຢ່າມານີ້. ໂນ່ ຍົກມື 10 ນິ້ວດູ. ສະບາຍດີພໍ່ແມ່ FC ດູ. ສະບາຍດີ. ຍົກມືກ່ອນໄວ້ ໄວ້ໆ ຄົນເກັ່ງ. ສະບາຍດີຕາດົງ. ໜັກບໍ່ລູກ? ບໍ່ໜັກເລີຍ. ບໍ່ໜັກບໍ່? ຍິ້ມງາມໆ ຍິ້ມງາມໆ. ຄົນລູກຜົມງາມ. ເອົາໄປໃສ່ນຳແມ່ໄວ້. ເອົາໄປກໍໄດ້. າມາຫັ້ນເດ້ ພີ້ ພີ້. ໂອ້ຍ ຍາມມື້ແລງມາເລີຍ ລົມເຢັນ. ເອີ ລົມເຢັນ ໜູຢາກນອນຢູ່ພີ້ໄດ້ແມ່. ບໍ່ແລ້ວ ເວົ້າຢູ່ປ່າໃຜຊິນອນ. ໃຜຊິເວົ້າໄປນອນ ບໍ່ ມັນເຢັນ. ຕົ້ນຫຍັງເກາະ? ກົກຫວ່ານຂີ້. ກົກຫວ່ານຂີ້ ເພິ່ນວ່າກັນປອບກັນຫຍັງ ເອົາມາປູກ. ຂຸດເຮັດຫຍັງຫັ້ນນະ? ຂຸດມາປູກລູກ. ໂອ້ຍ ອີ່ພໍ່ຊິຫໍ່ໃສ່ໃບຕອງເອົາ. ອັນເດ ໂອ້ ອັນນີ້ກໍແມ່ນໄດ໋ນີ້. ເອີ. ພຸ້ນ ຍ່າງໄປຫາແມ່ພຸ້ນເນາະ. ແມ່ນບໍ່ເຮີ້ຍ? ຄືເບິ່ງຢ່າງໜຶ່ງຄືບໍ່ແມ່ນບໍ່? ພໍ່ ຕົ້ນອີ່ຫຍັງອັນນີ້ພໍ່? ແມ່ ຕົ້ນອີ່ຫຍັງ? ຫຍ້າ. ໃຫ້ແບບນີ້ກໍເອົາ ຢາກກິນນ້ຳ ເດ້ນີ້ ງາມໆ. ເອີ ລືມຖືນ້ຳມາ. ລືມຖື. ລືມຖືນ້ຳ. ອົດເອົາ ຈັກໜ້ອຍກໍເມືອ ເດັດແລ້ວກໍເມືອ. ນີ້ນະ ນີ້ເຮີ້ຍ ນີ້. ຢ່າອອກ ເຈົ້າຄືບໍ່ຖືມາ ເຈົ້າຄືບໍ່ຫິ້ວມາຊະ? ບໍ່ ບໍ່ຫິ້ວມາຄືກັນ ໝ່ຳລືມເລີຍນະ. ແມ່ນບໍ່ລູກ? ເອີ. ໂດຍແຫຼະ. ຜ້າດັງນະ. ໄປພຸ້ນ ໄປເອົາທາງຫຼັງຊະກ່ອນ ດອກຟັກທອງ ເກັບເມືອໃຫ້ປ້າແຕ່ງເອົາໄປກິນຢູ່ໄທ. ຈະເຫັນແລ້ວໜ່ວຍມັນເຮີ້ຍ. ບໍ່. ຂ້ອຍຍັງບໍ່ທັນເຫັນນະໜ່ວຍມັນ. ນີ້ ນ້ອງເອົາກະຕ່າມາໃຫ້ພໍ່. ນີ້ ນີ້ເຮີ້ຍ ເອົາກະຕ່າມາໃຫ້ແມ່ດູ. ໂດຍ. ກະຕ່າມາ ກະຕ່າມາລູກ. ພາຍດີໆເນາະ. ພຸ້ນ ໂຕພຸ້ນກໍມີ. ຢູ່ພຸ້ນກໍມີ ໜູເຫັນແລ້ວ. ນີ້ ນີ້ ເຮີ້ຍ ນີ້ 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 ເຫັນເນາະ ພາຍ ພາຍ ພາຍດູ. ໜັກບໍ່ລູກ? ເອົາມາໃສ່ພີ້ເດີ. ເອີ ວາງໄວ້ກໍໄດ້ລູກ ຈຶ່ງຈະເຫັນຍອດຫຼາຍໆ ແລ້ວບອກອີ່ແມ່ເດີ. ບອກປ້າແຕ່ງເດີ ໄປເອົາເດີ. ພໍ່ ໜູເຫັນແລ້ວ ໜູເຫັນແລ້ວເດີແມ່. ຢູ່ໃສ? ພຸ້ນ ຢູ່ລຸ່ມກໍມີ. ເອີ ຟັກທອງມັນມັກແບບນີ້ເນາະເຮີ້ຍເນາະ ດິນຫັ້ນນະ. ເວລາເຮົາຈູດເຮົາຫຍັງນະ ມັນງາມເດ້. ແມ່ມາເອົາລຸ່ມໃຫ້ໜູນະ ມາເອົາລຸ່ມ. ຖືມາເລີຍ. ພີ້ ລຸ່ມກໍມີເດີ. ພີ້ ພີ້ ຢູ່ໃສລູກ? ບັນທີກັບປານຸ່ນ ຫຼາຍໆໜຶ່ງ. ຍັງບໍ່ທັນເຫັນໝາກມັນເລີຍ ຍັງບໍ່ທັນເປັນຕິ. ຝົນຕົກໃສ່ພຸ້ນຕິ. ໝາກໃດ? ມັນເນົ່າບໍ່ຈັກຫັ້ນບໍ່? ນີ້ເດ້ ນີ້ເດ້. ເຫັນແລ້ວ. ມັນເຫຼືອງເລີຍ. ເຫັນແລ້ວພໍ່. ໂດຍ. ປະຕູ ປະຕູຫັກ ປະຕູຫັກ. ນີ້ໂຕມັນເປັນແທ້ ນີ້ທາງໃນພີ້ ນີ້ໝາກມັນນີ້ ເຫັນບໍ່? ນີ້ ນີ້ດອກມັນນີ້ ປ້າແຕ່ງ. ບໍ່ນະ ບໍ່ຢາກດອກມັນ ຢາກຍອດມັນ. ບໍ່ຢາກເດ້ ປ້າ. ກິນຍອດມັນຈັ່ງແຊບ. ເອີ. ພີ້ ພີ້ ພີ້. ໃນແຕງໂມບໍ່? ເອີ ໃນແຕງໂມ ໃນແຕງໂມ. ໃນແຕງໂມອີ່ຫຍັງ? ບໍ່ແມ່ນຕົ້ນດອກຫັ້ນນະ. ຫາຍອດງາມໆ. ທາງຫຼັງພຸ້ນກໍມີເດີ. ປືດເບິ່ງກ່ອນ. ອ້າ ບັກໃຫຍ່ ປືດມັນດ້ວຍເນາະ. ບໍ່ເຫັນໃດ ບໍ່ເຫັນ. ເດ້ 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 ເຫັນແລ້ວ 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 ເຫັນແລ້ວ. ເອົາເນາະ. ປ້າ ຢ່າປາກ ມາ ປາກ ເຂົາຊິເຫັນພ້ອມບໍ່? ຢ່າປາກ ປາກບໍ່? ປາກ ບໍ່ແມ່ນຂອງປ້າ ນີ້ ນີ້ ງາມອີ່ຫຼີ ເອີ ຜູ້ເຕັມຕາເລີຍເນາະ ພາຍດູລູກບາດນີ້ ໄດ້ບໍ່? ໂອ້ ເກັ່ງອີ່ຫຼີ. ໂດຍ ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດແນວໃດ ປະສົບຜົນສຳເລັດໃນໜ້າທີ່ການງານ, ໄປໃສມາໃສຕະຫຼອດປອດໄພ. ຝາກພໍ່ໆແມ່ໆ ເປັນກຳລັງໃຈໃຫ້ຄອບຄົວບ່າວຈະໝ່ຳ, ກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ເຈີກັນຄລິບໜ້າ, ຂໍກ່າວຄຳວ່າສະບາຍ.